ສະບາຍດີລູກຄ້າຊາວ PCP ມື້ນີ້ທາງພໍ່ຄ້າມີຖັງອັນສະເຟໂຕຂອງແທ້ຂອງສະວີເດັນເນາະ. ໂຕນີ້ລະແມ່ນເປັນຂອງແທ້ເດີ ບໍ່ແມ່ນຂອງຈີນເດີໂຕນີ້ເດີ. ເພາະວ່າໂຕນີ້ລະແມ່ນປີນີ້ຫາມາຄັ້ງແລກເນາະ ເພາະວ່າຂາດໄປດົນເຕີບແລ້ວໂຕນີ້ນະ. ໂຕນີ້ບໍ່ແມ່ນຂອງຈີນ 100 ເປີເຊັນເດີໂຕນີ້ເດີ. ໂຕນີ້ເປັນຖັງຂອງສະວີເດັນອັນສະເຟ ແຕ່ວ່າໂຕນີ້ເປັນໂຕດຳເຫຼື້ອມເດີ. ມັນຈະມີສອງລຸ້ນ ລຸ້ນໜຶ່ງດຳດ້ານ ລຸ້ນໜຶ່ງດຳເຫຼື້ອມເນາະ. ແຕ່ວ່າດຳດ້ານເຄື່ອງຍັງບໍ່ທັນມາຮອດເທື່ອ. ຂຽນໃສ່ນີ້ ອັນສະເຟ ອັນສະເຟ ຈະເປັນຂອງແທ້ ເປັນຖັງຄາບອນລຸ້ນດີສຸດ ເປັນເກຣດ A ຂອງໂລກແລ້ວໂຕນີ້ນະ. 0.5 ລິດເນາະ. ເບິ່ງເນື້ອຂອງຕົວຖັງເນາະ ນິ້ມນວນງາມສະອາດຕາໂຕນີ້ນະ ຂາວແຈ້ງໃສ ກຽວງາມ ກຽວເລິກເນາະ. ໂຕນີ້ຮັບປະກັນ ງາມທີ່ສຸດເລີຍຖັງໂຕນີ້ນະ. ຄິດວ່າຜູ້ໃດຊື້ໄປວ່າ ມັນບຸບບ້ຽວ ກົ້ນບໍ່ງາມ ກົ້ນບໍ່ມົນ ຄືໂຕອັນປັນດັກນະ ລະແມ່ນສົ່ງຄືນມາ ພໍ່ຄ້າປ່ຽນໃຫ້ເລີຍໂຕນີ້ນະ. ທຸກໆຖັງ ໂຕນີ້ລະແມ່ນງາມຄືກັນໝົດທຸກໆໂຕເລີຍ ງາມທີ່ສຸດເລີຍ. ມົນງາມ ເນື້ອຖັງໃສ ເປັນຄາບອນເກຣດດີສຸດເລີຍໂຕນີ້ນະ. ໂຕນີ້ສາມາດສູບຮອດ 3000 ນີ້ສະບາຍເດີໂຕນີ້ເດີ ບໍ່ຢ້ານຊິແຕກເດີໂຕນີ້ເດີ. ເບົາ ທີ່ສຳຄັນຈະເບົາກວ່າໂຕປັນດັກນະໂຕນີ້ເນາະ. ປັນດັກຂອງຈີນຫັ້ນ ມັນລັກສະນະວ່າກົ້ນມັນນີ້ຈະແຫຼມ ຈະບໍ່ມົນ ຈະບໍ່ງາມ ຄືກັນກັບໂຕອັນສະເຟຂອງສະວີເດັນເດີ. ໂຕນີ້ແມ່ນເອົາມາພ້ອມກັບເລົາຊູເປີເຮວີເດີໂຕນີ້ເດີ. ເລົາຊູເປີເຮວີບໍ່ມີໃຜກັອບປີ້ໄດ້ ແລ້ວກໍຖັງໂຕນີ້ກໍບໍ່ມີໃຜກັອບປີ້ໄດ້. ເຫັນກັອບປີ້ເຮົາຮູ້ເລີຍເນາະ ແຕ່ວ່າໂຕນີ້ມັນເນື້ອຖັງນີ້ງາມລ້ຽນນຸ້ມນວນ ບໍ່ມີຮອຍກະຕູດກະຕີດເລີຍ ບໍ່ບິດບໍ່ບ້ຽວ ຂະໜາດພໍດີເໝາະເຈາະ. ເຄື່ອງນີ້ມີຈຳກັດທີ່ສຸດເດີ ເຄື່ອງນີ້ນະ ເພາະວ່າຂອງຕ່າງປະເທດນີ້ ລາຄາປັດຈຸບັນນີ້ແຫຼະແມ່ນຍັງຂາຍລາຄາເກົ່າຂອງປີກາຍນີ້ເດີ. ຜູ້ໃດສົນໃຈໃຫ້ທັກມາ ລາຄາໂຕນີ້ກໍຈະບໍ່ແພງກວ່າໂຕປັນດັກຫຼາຍ ຈະແພງກວ່າໜ້ອຍດຽວ. ຄິດວ່າຜູ້ໃດຢາກໄດ້ຖັງດີເລີຍ ຂອງຕ່າງປະເທດ ຂອງສະວີເດັນ ແບບໃສ່ອິມແພັກ ໃສ່ M3 M4 ຂອງສະວີເດັນ ອິມແພັກຫັ້ນແຫຼະ ແມ່ນໂຕນີ້ນີ້ແຫຼະ. ຖັງໂຕນີ້ກັບເລົາຊູເປີເຮວີບໍ່ມີໃຜກັອບປີ້ໄດ້ເດີ. ເລົາຊູເປີເຮວີນີ້ແມ່ນຍ້ອນຫຍັງຈັ່ງກັອບປີ້ບໍ່ໄດ້ ເພາະວ່າກຽວເຂົາບໍ່ໄດ້ແກ່ຢູ່ໃນເນາະ ເຂົາຈະບີບຢູ່ນອກເຂົ້າມາ ຈະເປັນຫ້າກຽວ ກຽວບາງໆ ຍິງລູກສະຫຼັກ. ໂຕນີ້ກໍເປັນຖັງຂອງສະວີເດັນ. ຄັນວ່າຜູ້ໃດວ່າພໍ່ຄ້າຕົວະວ່າໂຕນີ້ບໍ່ແມ່ນຂອງນອກຂອງແທ້ ລະແມ່ນໃຫ້ປັບໃໝພໍ່ຄ້າ. ພໍ່ຄ້າ ຄິດວ່າຜູ້ໃດມີຫຼັກຖານວ່າພໍ່ຄ້າຕົວະວ່າບໍ່ແມ່ນຂອງຕ່າງປະເທດ ລະແມ່ນພໍ່ຄ້າຍອມໃຫ້ປັບໃໝເລີຍນີ້ນະ. ງາມ ງາມສຸດໆ ງາມແທ້ໆນີ້ ງາມແທ້ງາມວ່ານີ້. ກົ້ນຖັງແຕ່ລະໂຕນີ້ບໍ່ມີຕ່າງກັນຈັກໂຕເລີຍ ມົນງາມ. ລູກຄ້າສ່ວນຫຼາຍນີ້ໄດ້ສັງເກດເບິ່ງບໍ່ ກົ້ນຖັງຂອງອັນໂຕປັນດັກ ໂຕຖັງຄາບອນດຳເຫຼື້ອມ ປັນດັກມັນຈະເປັນໜັງສືສີດຳເດີ ແລ້ວມັນຈະບໍ່ເປັນໜັງສືສີຂຽວນີ້ ມັນຈະຂຽນໃສ່ວ່າປັນດັກ. ໂຕນີ້ແມ່ນອັນສະເຟ ອັນສະເຟຮູ້ວ່າມັນຢູ່ຫວຽດນີ້ແຫຼະ ແມ່ນເຂົານິຍົມໃຊ້ທີ່ສຸດເນາະ ເປັນຖັງມີຄວາມຫຼູຫຼາທີ່ສຸດແລ້ວ ແລ້ວກໍເປັນຖັງທີ່ດີທີ່ສຸດ ທີ່ສຸດໆຂອງໃນໂລກເລີຍໂຕນີ້ນະ ຖັງລົມຂອງສະວີເດັນ. ງາມແທ້ໆ ບໍ່ແມ່ນງາມທຳມະດາ ງາມແທ້ງາມວ່ານີ້. ຜູ້ໃດສົນໃຈໃຫ້ທັກເບີ 92644114 ເດີ ເບີນີ້ເດີ ເບີພໍ່ຄ້ານະ. ຄິດວ່າເຫັນຄົນອື່ນເອົາໄປຣີວິວ ຖ້າຫາກວ່າບໍ່ແມ່ນເບີນີ້ແລ້ວແມ່ນບໍ່ໃຫ້ສັ່ງເດີ ເພາະວ່າຈະເປັນການສວມຄລິບກັນເນາະ ເປັນການຕົ້ມຕຸນກັນເນາະ. ແຕ່ວ່າຄິດວ່າຜູ້ໃດທັກເບີນີ້ມາແລ້ວແມ່ນຮັບປະກັນໄດ້ເຄື່ອງແນ່ນອນ 92644114. ເຄື່ອງເຮົາເອົາມາໄດ້ເທົ່ານີ້ແຫຼະ ໝົດນີ້ແລ້ວກໍບໍ່ຮູ້ວ່າປີນີ້ຊິເອົາມາໄດ້ອີກໃໝ່ຫຼືບໍ່ ເພາະວ່າ ະວ່າເຄື່ອງມີຈຳກັດເນາະ ສັ່ງມາໄດ້ໜ້ອຍນະ ປັນນຳໝູ່ຢູ່ຫວຽດຊື່ໆນີ້ນະ. ເອົາມາໃຫ້ລູກຄ້າລອງຫຼິ້ນໆເບິ່ງເນາະ. ຖ້າສົນໃຈກໍທັກວັອດແອັບມາເລີຍເນາະ. ໝົດເທົ່ານີ້ ໝົດແລ້ວ ໝົດເລີຍເດີ ຜູ້ໃດຢາກໄດ້ຖັງງາມນະ. ສຳລັບຄົນທີ່ກະເປົາໜັກໜ້ອຍໜຶ່ງເນາະ ເອີ້ນວ່າເນາະ ລາຄານີ້ 2 ລ້ານກວ່າໆເດີ ໂຕນີ້ເດີ ກໍຈະບໍ່ກວ່າຫຼາຍ ກວ່າທຳມະດາ 2 ລ້ານກວ່າໆ ຈະໄດ້ຖັງດີເລີຍໂຕນີ້ນະ. ຄິດວ່າບໍ່ງາມຄືໂຄສະນານີ້ເລີຍແມ່ນສົ່ງກັບຄືນ ອັນນີ້ຍິນດີຈ່າຍເງິນ ແລ້ວກໍຄ່າຝາກກັບຝາກໄປນີ້ພໍ່ຄ້າຈະຈ່າຍໃຫ້ເລີຍ ຄັນວ່າລູກຄ້າຄົນໃດທີ່ບໍ່ພໍໃຈແລ້ວວ່າຖັງບໍ່ງາມແລ້ວສົ່ງກັບຄືນນະ.